ກ່ອນຈະໄປຊົມຄລິບວິດີໂອ ຢ່າລືມ ນີ້ເນາະທຸກຄົນເນາະ ການສ້າງຄົວໃໝ່ມັນກະບໍ່ແມ່ນງ່າຍເລີຍພີ່ນ້ອງເອີຍ. ເວລາສ້າງຄົວໃໝ່ ບາງຄົນກະຢູ່ເລິກ ບາງຄົນກະຢູ່ບົກເນາະພີ່ນ້ອງເນາະ. ການສ້າງນີ້ແຕ່ລະໜ່ວຍມັນບໍ່ໄດ້ຄືກັນເນາະ ເພາະວ່ານ້ຳມັນບໍ່ໄດ້ທ່ຽງກັນເນາະ. ບາງບ່ອນກະຈະມີຂຸມ ບາງບ່ອນກະຢູ່ເລິກເນາະພີ່ນ້ອງເນາະ. ກະຊິປະມານນີ້ແຫຼະ ກະເຮັດຄືສ້າງໄມ້ນີ້ກະຄືມີໄມ້ຫຼາຍລຳເນາະພີ່ນ້ອງເນາະ. ກະເວລາເຮັດມັນກະບໍ່ແມ່ນງ່າຍເລີຍເນາະ. ອຸປະກອນທີ່ສ້າງຄົວໄມ້ ຫຼືວ່າສະພານໄມ້ນັ້ນເອງເນາະ ກະຄືມີເຫຼັກຕະປູ ແລະກະມີຝາ ມີຄອນຕີ ມີເຫຼັກລວດເນາະ. ມີແຕ່ສີ່ຢ່າງນີ້ແຫຼະທຸກຄົນ ທີ່ວ່າເຂົາສ້າງເຮັດໃຫ້ລົດໄປໄດ້ ຫຼືວ່າລົດຂ້າມໄດ້ເນາະພີ່ນ້ອງເນາະ. ແຕ່ວ່າການໃຊ້ເຮັດຄົວນີ້ໃຊ້ເວລາມື້ດຽວ ພາຍໃນມື້ດຽວແລ້ວເລີຍ. ກະຄັນໄລ່ເປັນຊົ່ວໂມງນີ້ກະ 10 ຊົ່ວໂມງນີ້ໃຫ້ແລ້ວເປັນມື້ດຽວເນາະພີ່ນ້ອງເນາະ. ແລະຕອນນີ້ກະຄືເຮົາຊິຍ່າງໄປຢູ່ກາງພຸ້ນເນາະພີ່ນ້ອງເນາະ ເພາະວ່າຕອນນີ້ກະຄືປ້າຍຂອງມັນ ຫຼືວ່າກົກຂອງມັນເນາະ ກົກຄົວນະ ພຸ້ນ ຈົນຮອດພຸ້ນເລີຍຄົນນະ. ແຕ່ລະໜ່ວຍເນາະ ຈະມີ 10 ປາຍໜ່ວຍນັ້ນເອງເນາະທຸກຄົນເນາະ. ພຸ້ນ ເບິ່ງ ເຮົາຈະຊູມໃຫ້ເບິ່ງເນາະທຸກຄົນເນາະ. ນີ້ຄົນກຳລັງສ້າງເນາະທຸກຄົນເນາະ ແຕ່ລະຄົນນະສ້າງບໍ່ໄດ້ຄືກັນເດີ. ໂອເຄເນາະທຸກຄົນເນາະ ຕອນນີ້ເຮົາກະຈະຂ້າມຢູ່ນີ້ເລີຍພີ່ນ້ອງເອີຍ ວ່າເຮົາສາມາດຂ້າມໄດ້ບໍ່. ແຕ່ວ່ານ້ຳກະເລິກຢູ່ເດີທຸກຄົນເອີຍ ຄຽງແອວຄຽງເອິກນີ້ແຫຼະທຸກຄົນເອີຍ. ນ້ຳມັນຢູ່ປະມານຄຽງແອວຄຽງເອິກເນາະ ແຕ່ວ່າເຮົາຊິລອງເບິ່ງ. ມື້ນີ້ເຮົາກະລົງທຶນລົງແຮງເນາະທຸກຄົນເນາະ ວ່າມັນຈະເປັນຈັ່ງໃດເນາະ ກ່ຽວກັບການສ້າງຄົວໃໝ່ນັ້ນເອງເນາະ. ຕອນນີ້ເຮົາກະຂ້າມນ້ຳໄປເຄິ່ງໜຶ່ງແລ້ວ ເຮົາກະໄດ້ລອດເສີຍພີ່ນ້ອງເອີຍ. ແຕ່ວ່ານ້ຳກະຄຽງແອວເນາະ ບໍ່ໄດ້ຄຽງເອິກເດີພີ່ນ້ອງເນາະ. ນີ້ເຮົາກະຫາກະມາແຕ່ນີ້ພີ່ນ້ອງ ນີ້ ນີ້ເນາະ ເຂົາເຈົ້າກຳລັງສ້າງຄົວໃໝ່ນັ້ນເອງເນາະພີ່ນ້ອງເນາະ. ແລະໃນຕອນນີ້ກະຄືເຮົາຢູ່ບ່ອນໃໝ່ທີ່ເຂົາກອງກຽມໄວ້ເນາະ ເພາະວ່າບ່ອນນີ້ບ່ອນທີ່ວ່ານ້ຳມັນບໍ່ໄດ້ເລິກ ມັນຕື້ນໆເນາະ ເຂົາເຈົ້າກະເລີຍມ້ຽນໄມ້ເນາະ ໄມ້ກະສ້າງຄົວນັ້ນເອງເນາະພີ່ນ້ອງເນາະ. ແຕ່ວ່າຕອນນີ້ເຮົາກຳລັງນັ່ງຖ້າທີ່ເຂົາເຈົ້າກຳລັງສ້າງຄົວເນາະພີ່ນ້ອງເນາະ. ບາງຄົນກະຕັດໄມ້ເນາະ ແຕ່ບາງຄົນກະເອົາໄມ້ລົງພື້ນລົງນ້ຳນັ້ນເອງເນາະທຸກຄົນເນາະ ເພາະວ່າໃຫ້ໄມ້ນະມັນຕິດທີ່ວ່າບ່ອນມີຂຸມມີອີ່ຫຍັງຕ່າງໆນັ້ນເອງ. ກະຄືຢູ່ເບື້ອງຫຼັງເຮົານີ້ກະຄືເຂົາເຈົ້າກຳລັງສ້າງນັ້ນເອງເນາະ ຄືຄົວໃໝ່ ເຮັດພາຍໃນມື້ດຽວນັ້ນເອງທຸກຄົນ. ນີ້ຄືໄມ້ທີ່ເຂົາກອງໄວ້ເນາະພີ່ນ້ອງເນາະ. ໄມ້ກະຈະມີທັງໄມ້ງາ ບາງລຳມັນຈະມີໄມ້ຄານເນາະ ໄມ້ຄານຄືວ່າຄານຂວາງນັ້ນເອງເນາະ. ນີ້ ເວລາເຮັດຈະເອົາໄມ້ຄານ ແລ້ວຈະຄ້ຳຢູ່ໃນໄມ້ທີ່ວ່າມັນມີງາແບບນີ້ເລີຍເນາະ. ນີ້ ອ້າວ ເຮົາກຳລັງສ້າງຄົວໃໝ່ຢູ່ພີ່ນ້ອງເອີຍ ຈົມນ້ຳຈົມອີ່ຫຍັງຕ່າງໆນີ້ແຫຼະພີ່ນ້ອງເອີຍ. ກະອົດທົນນີ້ແຫຼະພີ່ນ້ອງເອີຍ. ປີໜ້າກະຄືຊິບໍ່ໄດ້ເຮັດແລ້ວເນາະ ເພາະວ່າມັນຈະເຮັດໃຫ້ແບບບ້ານເຮົາກະມີຄວາມສະດວກສະບາຍແລ້ວທຸກຄົນ. ຕອນນີ້ເຂົາກຳລັງສ້າງຄົວກໍ່ນັ້ນເອງເນາະ ແຕ່ວ່າປີນີ້ກະເຮັດສ່ຳນີ້ກ່ອນເນາະ ເປັນປີສຸດທ້າຍທີ່ເຂົາເຈົ້າສ້າງຄົວໃໝ່ເນາະທຸກຄົນເນາະ. ນີ້ພີ່ນ້ອງເອີຍ ອັນນີ້ກະຂຶ້ນກັບບາງໜ່ວຍ ຄວາມສະດວກສະບາຍແຕ່ລະຄົນມັນບໍ່ໄດ້ຄືກັນເລີຍເດີ. ບາງໜ່ວຍກະຢູ່ນ້ຳເລິກ ບາງໜ່ວຍກະຢູ່ບ່ອນບົກເນາະ ຈະມີຫີນຫຼາຍເນາະ ຈະມີຫີນຫຼາຍ. ແລະໂຕນີ້ກະຄືໄມ້ລຳເນາະທຸກຄົນເນາະ ຫຼືໄມ້ເສົາຂອງມັນນັ້ນເອງເນາະທຸກຄົນເນາະ. ໄມ້ເສົາທີ່ວ່າເຂົາຄ້ຳໄວ້ຢູ່ຫີນ ຢູ່ລຸ່ມ ຢູ່ພື້ນນ້ຳເນາະ ເຂົາເຈົ້າກະຈະຄ້ຳຢູ່ໃນພື້ນນ້ຳທີ່ວ່າມັນມີຂຸມອີ່ຫຍັງຕ່າງໆເນາະ. ພໍຫຼັງຈາກນັ້ນຢູ່ປາຍມັນກະອາດຈະມີງ່າແບບນີ້ແຫຼະທຸກຄົນ ມີງ່າກະຈະມີອີກໄມ້ຄານຂອງມັນເນາະ ຈະຄ້ຳໄວ້ຢູ່ນີ້ ຄ້ຳໄວ້ຢູ່ນີ້ເນາະ. ເພາະວ່າຈະມີໄມ້ຄານອັນໜຶ່ງຈະມີສາມງ່ານັ້ນເອງເນາະ. ນີ້ສາມງ່າແບບນີ້ເລີຍທຸກຄົນ ງ່າມັນຢູ່ນີ້ເນາະ. ແລ້ວກະຄ້ຳໄວ້ເບື້ອງນີ້ກັບເບື້ອງນັ້ນເນາະ ບໍ່ໃຫ້ມັນຕູດໄປຕູດມາ ບໍ່ໃຫ້ມັນຕີກນັ້ນເອງເນາະທຸກຄົນເນາະ. ເຮັດໃຫ້ແບບວ່າມັນທົນທານມາດຕະຖານ ລົດໃຫຍ່ກະສາມາດໄຕ່ໄດ້ນັ້ນເອງເນາະ. ນີ້ແຫຼະວິທີສ້າງເນາະ ຈຸດເລີ່ມຕົ້ນຂອງມັນເນາະ ເວລາເຮົາສ້າງນີ້ແບບນີ້ເລີຍທຸກຄົນ. ຮູບຮ່າງທີ່ວ່າຈຸດເລີ່ມຕົ້ນເນາະ ແບບນີ້ແຫຼະທຸກຄົນເອີຍ ມັນກະບໍ່ແມ່ນງ່າຍເລີຍ. ນີ້ຄືນ້ຳທີ່ວ່າເຂົາຄຳຢູ່ພື້ນນ້ຳ ຫຼືວ່າໃຕ້ນ້ຳນັ້ນເອງເນາະ. ແຕ່ວ່າເຂົາຮູ້ວ່າມັນບ່ອນໃດທີ່ວ່າມັນຮູ ບາງຄົນກໍເຂົາມຸດເນາະ ມຸດນ້ຳເລີຍ. ນີ້ແຫຼະ ການເຮັດຂົວມັນກໍບໍ່ແມ່ນງ່າຍເລີຍ ຈຸດເລີ່ມຕົ້ນ ພີ່ນ້ອງເອີຍ. ວ້າ ພີ່ນ້ອງເອີຍ ນີ້ກໍຄືໄມ້ແຕ່ລະຄານກໍອາດຈະມີໄມ້ງ່າສາມງ່ານັ້ນເອງເນາະທຸກຄົນເນາະ. ນີ້ກໍສາມງ່າແບບນີ້ເລີຍທຸກຄົນ ໄມ້ມັນມີງ່າເນາະ. ຫຼັງຈາກທີ່ໄມ້ຄານເປັນທີ່ຮຽບຮ້ອຍ ກໍຈະຕອກເປັນເຫຼັກຕະປູແບບນີ້ເລີຍທຸກຄົນ ເພື່ອໃຫ້ມັນແບບບໍ່ໃຫ້ມັນຕີງເນາະ ເຮັດໃຫ້ມັນແຂງແຮງນັ້ນເອງເນາະ ເຮັດໃຫ້ມັນມາດຕະຖານທົນທານເນາະ ເວລາລົດໃຫຍ່ ຫຼືວ່າລົດຈັກໄປເນາະ ເຮັດບໍ່ໃຫ້ມັນຕີງເນາະ ເຮັດໃຫ້ແບບມັນມີມາດຕະຖານແບບນີ້ເລີຍທຸກຄົນ. ຄືຂົວໄມ້ແບບໄມ້ທຳມະດານີ້ແຫຼະທຸກຄົນ ແຕ່ວ່າສາມາດເຮັດໃຫ້ລົດໃຫຍ່ຂ້າມໄດ້ນະ. ນີ້ ເຊືອກເຂົາແທກເນາະ ເຂົາແບ່ງໜ່ວຍແບ່ງແຍກເນາະ ໜ່ວຍໃຜໜ່ວຍມັນເດີ ໜ່ວຍໜຶ່ງ 10 ຄົນ. ນີ້ ອັນນີ້ຄືໜ່ວຍ 3 ເນາະ ເລກ 3 ເນາະ. ແລະຢູ່ບ່ອນນີ້ທີ່ເຂົາເຈົ້າເຮັດທີ່ວ່ານ້ຳຕື້ນໆ ຫຼືວ່າຈະມີພະລານຫີນແບບນີ້ເລີຍພີ່ນ້ອງເອີຍ ຈະມີແບບນ້ຳບົກໆເນາະ ກະບໍ່ໄດ້ເລິກປານໃດເນາະ. ອັນນີ້ມັນຂຶ້ນກັບບາງໜ່ວຍທີ່ເຂົາເຈົ້າ ເຂົາເປັນຜູ້ບໍລິຫານໜ່ວຍເນາະ. ຕອນນີ້ເຂົາເລີ່ມເຮັດກະໄດ້ປະມານ 40 ນາທີ ຫຼືວ່າ 30 ນາທີ ແຕ່ມີຮູບຮ່າງແລ້ວທຸກຄົນ ຮູບຮ່າງເປັນເອກະລັກຄືຂົວນີ້ແຫຼະທຸກຄົນ ແຕ່ວ່າຍັງບໍ່ທັນແລ້ວເດີ. ກະປະມານ 10 ໂມງ ຫຼືວ່າ 11 ໂມງນີ້ ໜ້າຈະເປັນຮູບຮ່າງແບບສວຍງາມແລ້ວ ກໍຈະເຫັນແບບໄມ້ຮ່າງແບບສາມາດເຮົາໄຕ່ໄດ້ແລ້ວເນາະ ແຕ່ວ່າລົດຈັກຍັງໄຕ່ບໍ່ໄດ້ເນາະ. ຖ້າວ່າລົດຈັກໄຕ່ໄດ້ນີ້ ຕ້ອງເຮົາສານດ້ວຍໄມ້ໄລ່ນັ້ນເອງເນາະ ແຕ່ວ່າຕອນນີ້ກຳລັງສ້າງເຮືອນຮ້າງຂອງມັນນັ້ນເອງເນາະທຸກຄົນເນາະ. ແລະໂຕນີ້ກໍຄືຢາງລົດໃຫຍ່ນັ້ນເອງເນາະ ຢາງລົດພອດເນາະທຸກຄົນເນາະ ຕີນໜ້າເນາະ. ອັນນີ້ກໍຄືເຮືອທີ່ວ່າເຮືອສ່ວນຕົວນັ້ນເອງເນາະ ສ່ວນໂຕແຫຼະ ເວລາໄປມາກໍສະດວກສະບາຍເນາະ. ຈະມີໄມ້ຝາຍນັ້ນເອງເນາະ ນີ້ຄືໄມ້ຝາຍມັນເນາະ ນີ້ໄມ້ຝາຍເນາະ. ອັນນີ້ກໍບ່ອນນັ່ງເນາະ ເວລາເຂົາເຈົ້າໃສ່ມອງອີ່ຫຍັງໄປຕາມຂ້າມນ້ຳນີ້ນະ ຕ້ອງໄດ້ຂີ່ອັນນີ້ເນາະ ເພາະວ່າບ້ານເຮົາກໍບໍ່ມີເຮືອແລ້ວເນາະ. ຄືແຕ່ກີ້ກໍມີເຮືອຫຼາຍລຳ ແຕ່ວ່າຕອນນີ້ມັນເປ່ເພແລ້ວເນາະ ກໍເລີຍເຮັດໃຫ້ແບບບ້ານເຮົານີ້ນະ ກໍບໍ່ມີເຮືອແລ້ວເນາະ. ເຂົາເຈົ້າໄປມາກໍຕ້ອງໄດ້ຂີ່ຢາງລົດໃຫຍ່ນັ້ນເອງເນາະຄົນເນາະ. ນີ້ຄືຢາງລົດໃຫຍ່ນີ້ກໍເຕີມລົມຫຼາຍໆ ແລ້ວກໍຈະຂີ່ໄປໃສ່ມອງ ຫຼືວ່າໃສ່ເບັດອີ່ຫຍັງຕ່າງໆນີ້ແຫຼະທຸກຄົນເອີຍ. ເວລາຂີ່ຢາງໃນລົດກໍຄືແບບນີ້ແຫຼະທຸກຄົນເອີຍ ເອົາໄມ້ຄ້ຳຢູ່ກາງ ແລ້ວຂີ່ ເອົາໄມ້ພາຍພາຍຄືເຮືອຄືກັນເນາະ ນີ້. ນີ້ກະຢາງໃນລົດເນາະ ທຸກຄົນເນາະ ນີ້ກະຢາງໃນລົດ ເຫັນບໍ່? ອັນນີ້ຄືເຮືອສ່ວນໂຕນັ້ນເອງເນາະ ໄປໃສມາໃສກະສະບາຍ ຖືເລີຍ. ແລະໂຕນີ້ກໍຄືໄມ້ໄລ່ ທີ່ວ່າເວລາເຮົາຈະສານມັນສະດວກສະບາຍເນາະ. ນີ້ແຫຼະໄມ້ໄລ່ທີ່ເຮົາສານເຮັດໃຫ້ລົດໄຕ່ໄດ້ເນາະທຸກຄົນເນາະ. ໄມ້ໄລ່ເອົາມາຈາກປ່າລ້ວນໆເນາະທຸກຄົນເດີ ຕັດແລ້ວກໍຜ່າກາງແບບນີ້ເລີຍ. ນີ້ນະ ໄມ້ໄລ່ເນາະທຸກຄົນເນາະ ນີ້. ດຽວແລ້ວຈັກໜ້ອຍເຮົາຊິຖ່າຍຕອນທີ່ເຂົາສານເນາະ ວ່າມັນເປັນຈັ່ງໃດເນາະທຸກຄົນເນາະ. ແລະຕອນນີ້ຂົວໄມ້ບ້ານເຮົາກໍເຂົາເຮັດປະມານ 40% ນັ້ນເອງເນາະທຸກຄົນເນາະ ກໍເກືອບໄດ້ເຫັນຮູບຮ່າງແລ້ວເນາະ. ຕອນນີ້ເຂົາເຈົ້າບາງໜ່ວຍກໍຊິແລ້ວແລ້ວ ຖືວ່າຕັ້ງຫຼັກເສົາມັນເນາະ ແຕ່ບາງຄົນກໍຍັງບໍ່ໄດ້ຕັ້ງຫຼັກເສົາເນາະ. ອັນນີ້ກໍການເຮັດໃນມື້ນີ້ກໍປະມານຊົ່ວໂມງ ເກືອບໆຊົ່ວໂມງນີ້ແຫຼະ ແຕ່ວ່າເລີ່ມຊິໄດ້ເຫັນແລ້ວທຸກຄົນເນາະ. ໄດ້ເຫັນກໍຄືຮູບຮ່າງຂອງມັນກໍແບບເຫັນຮູບຮ່າງຄືຂົວແລ້ວພີ່ນ້ອງເອີຍ ເພາະວ່າປະມານ 40% ນັ້ນເອງເນາະ ທີ່ວ່າເຮັດໄດ້ແລ້ວເນາະ. ກໍປະມານ 60% ນີ້ກໍ ຖ້າ 100% ນີ້ກໍເກືອບແບບແລ້ວແຫຼະ ສຳເລັດແລ້ວເນາະທຸກຄົນເນາະ. ຕອນນີ້ກໍໄດ້ 40% ແລ້ວເນາະທຸກຄົນເນາະ. ແລະໃນການສ້າງຂົວສະພານໃໝ່ໃນມື້ນີ້ເນາະ ບາງຄົນກໍບໍ່ໄດ້ກິນເຂົ້າກິນນ້ຳເນາະ ຕື່ນເຊົ້າມາກໍຮີບມາເຮັດໂລດເນາະ ເພາະວ່າບາງຄົນກໍແຂ່ງຂັນກັບໜ່ວຍຕໍ່ໜ່ວຍເນາະ ບາງຄົນກໍເຮັດແລ້ວກໍຄືແລ້ວເນາະ ບາງຄົນເຮັດບໍ່ແລ້ວກໍຄືບໍ່ແລ້ວເນາະ. ອັນນີ້ໜ່ວຍໃຜໜ່ວຍມັນເນາະ ເພາະວ່າຂ້າມເຊລະນອງນີ້ນະ ກໍ 12 ໜ່ວຍນັ້ນເອງເນາະທຸກຄົນເນາະ. 12 ໜ່ວຍກໍໜ່ວຍໜຶ່ງ 10 ຄົນເນາະ ກໍ 100 ກວ່າຄົນນີ້ແຫຼະ ຖືວ່າສ້າງຂົວໃໝ່ເນາະທຸກຄົນເນາະ. ນີ້ເນາະພີ່ນ້ອງເນາະ ຕອນນີ້ກະເຮັດໄດ້ແລ້ວປະມານ 50-60% ນີ້ແຫຼະທຸກຄົນເອີຍ. ຕອນນີ້ກະຕອກອັນນີ້ແລ້ວພີ່ນ້ອງເອີຍ ຫຼັງຈາກທີ່ຕອກໄປແລ້ວໃສ່ຫີນຢູ່ລຸ່ມເນາະ ກະຊິສານໄມ້ໄລ່ເອົາເນາະພີ່ນ້ອງເນາະ. ໄມ້ໂຕນີ້ກະຕອກແລ້ວພີ່ນ້ອງເອີຍ ໄມ້ໂຕນີ້ກະຈະມີເປັນສາມຊັ້ນເອົາເນາະ. ອັນນີ້ຄືໄມ້ຊັ້ນທີໜຶ່ງ ນີ້ຄືໄມ້ຊັ້ນທີສອງ ໄມ້ຊັ້ນທີສາມ ແລະກະອັນນີ້ຄືໄມ້ຊັ້ນທີສີ່ເນາະ. ນີ້ເນາະທຸກຄົນເນາະ ເປັນຈັ່ງໃດນ້ອງ ໜາວບໍ່? ໜາວຢູ່. ເອີ ໜາວເລີຍພີ່ນ້ອງ ເພາະວ່າບ້ານເຮົາເຂົາເຮັດຄົວຍາມນີ້ເປັນຍາມໜາວພີ່ນ້ອງເອີຍ ກະເປັນຍາມລະດູມັນເນາະ. ກະໂຕນີ້ເຮົາກະຫຼີກບໍ່ໄດ້ແຫຼະທຸກຄົນເອີຍ ຖ້າວ່າຫຼີກໄດ້ນີ້ຕ້ອງມີຄົວໃໝ່ພຸ້ນເດ້ ຄົວກໍ່ພຸ້ນແຫຼະທຸກຄົນເອີຍ. ແຕ່ວ່າປີນີ້ຍັງຫຼີກບໍ່ໄດ້ ແຕ່ວ່າປີໜ້ານະຫຼີກໄດ້ແຫຼະທຸກຄົນ. ປີໜ້າບ້ານເຮົາກະບໍ່ໄດ້ເຮັດຄົວໂຕນີ້ແລ້ວ ປີໜ້າເຮົາບໍ່ໄດ້ເຮັດແລ້ວ. ນີ້ພີ່ນ້ອງ ເຮົາລອງເບິ່ງ ນີ້ ມາສະບາຍດີທຸກຄົນເນາະ ເຮົາກະຊິຂ້າມໄປຮອດພາກນັ້ນເນາະ ເພາະວ່າເຮົາຍັງບໍ່ໄດ້ໄປຢູ່ພຸ້ນເນາະພີ່ນ້ອງເນາະ. ຕອນນີ້ກະໄດ້ປະມານ 70% ແລ້ວທຸກຄົນເອີຍ ທີ່ວ່າເຂົາເຈົ້າເຮັດແລ້ວເນາະພີ່ນ້ອງເນາະ. ບາງໜ່ວຍກະສານແລ້ວ ບາງໜ່ວຍກະຍັງບໍ່ທັນສານເນາະ. ນີ້ພີ່ນ້ອງເອີຍ ຕອນນີ້ເຮົາຢູ່ລະຫວ່າງກາງ ກະໃກ້ຊິຮອດນີ້ແລ້ວເນາະ ເພາະວ່າຄົວໃໝ່ບ້ານເຮົາເນາະ 260 ກວ່າແມັດເນາະ. ນີ້ ແຕ່ພາກບ້ານເຮົາຮອດພາກທາງນີ້ເນາະ ກະໄດ້ປະມານ 260 ກວ່າໆນີ້ແຫຼະ. ນີ້ຄືນາຍໜ້າບ້ານເຮົາເອງເນາະພີ່ນ້ອງເນາະ ເພິ່ນພາເຮັດຄົວບ້ານເຮົາເນາະ ຖືວ່າຍາວທີ່ສຸດນະ ເພິ່ນເປັນນາຍໜ້າເດີ. ນີ້ ບ້ານເຮົາທີ່ວ່າມີຄົວຍ້ອນຫຍັງ ຍ້ອນເພິ່ນພາເຮັດນະ ພາ ແຕ່ກີ້ແຕ່ກ່ອນເພິ່ນກະໄດ້ເປັນຜູ້ນຳພາເນາະ. ເອີ ນີ້ແຫຼະ ຄົວທີ່ວ່າເຮັດເອງພີ່ນ້ອງເອີຍ. ນີ້ເນາະທຸກຄົນເນາະ ອັນນີ້ກະຄືສານໄມ້ໄລ່ເນາະ. ຖ້າວ່າສານໄມ້ໄລ່ອັນນີ້ມີກະຊິແລ້ວແຫຼະທຸກຄົນເອີຍ ໄດ້ 80% ນີ້ແຫຼະທຸກຄົນ. ຖ້າວ່າສານແລ້ວໆກະຕອກແຄມມັນເນາະ ເອົາໄມ້ຕອກແຄມລະເພື່ອບໍ່ໃຫ້ລົດຕົກນະ. ນີ້ເນາະທຸກຄົນເນາະ ໜ້າຈະປະມານຕອນແລງທີ່ວ່າແລ້ວເນາະ. ຕອນນີ້ກະ 1 ໂມງ 2 ໂມງຫຍັງແລ້ວທຸກຄົນ ແຕ່ວ່າເຂົາເຈົ້າສ້າງກະໃກ້ຊິແລ້ວແລ້ວ ປະມານ 80% ທຸກຄົນ ໃກ້ຊິແລ້ວແລ້ວເນາະທຸກຄົນເນາະ. ນີ້ ຢູ່ພາບເບື້ອງຫຼັງເຮົານີ້ແມ່ນຄົວໃໝ່ທີ່ເຂົາກຳລັງສ້າງຢູ່ເນາະທຸກຄົນເນາະ. ນີ້ ເຫັນບໍ່ ຄົວໃໝ່ທີ່ຍາວທີ່ສຸດໃນ ສປປ ລາວ ຫຼືວ່າໃນປະເທດລາວເຮົາເອງເນາະທຸກຄົນເນາະ. ຈັ່ງໃດກະມີແຕ່ຖ້າເບິ່ງຕອນແລງທີ່ວ່າມັນແລ້ວໆເລີຍທຸກຄົນເດີ. ປະມານນີ້ເລີຍທຸກຄົນ. ສະບາຍດີທຸກຄົນເນາະ ມື້ນີ້ກະຄົວໃໝ່ຂອງບ້ານເຮົາເອງເນາະ ຄົວໃໝ່ທີ່ຍາວທີ່ສຸດໃນປະເທດລາວເລີຍເນາະທຸກຄົນເນາະ. ແຕ່ວ່າມື້ນີ້ເຂົາເຮັດກະໃກ້ຊິແລ້ວແລ້ວທຸກຄົນ. ແຕ່ວ່າຄົວໃໝ່ນີ້ເຮັດດ້ວຍຫຍັງ ກະຄືເຮັດດ້ວຍແຮງດ້ວຍມືເນາະທຸກຄົນເນາະ ກະບໍ່ໄດ້ໃຊ້ເຄື່ອງຈັກອີ່ຫຍັງເນາະ. ທຸກຢ່າງທີ່ເຂົາເຮັດກະໜຶ່ງມີອຸປະກອນຄ້ອນຕີ ແລະ ພ້າ ແລະ ເຫຼັກຕະປູ ເຫຼັກລວດເນາະ ກະ ກະບໍ່ໄດ້ມີຫຍັງເນາະ ມີແຕ່ສີ່ຢ່າງນີ້ແຫຼະທຸກຄົນ ແຕ່ສາມາດສ້າງຂົວໄດ້ເນາະ. ຂົວໄມ້ໂຕນີ້ກະແມ່ນເຂົາຕັດໄມ້ຫຼາຍພັນຫຼາຍໝື່ນລຳເນາະ ທີ່ວ່າໄປຕັດຢູ່ປ່າເນາະພີ່ນ້ອງເອີຍ. ກະຄືໝູ່ບ້ານ ສີ່ໝູ່ບ້ານທີ່ວ່າຕັດໄມ້ເຮັດຂົວນີ້ເນາະ ກະສີ່ໝູ່ບ້ານທີ່ວ່າເຮັດນຳບ້ານເຮົາ ບ້ານເຮົາກະຄືບ້ານອາລ່ອງ ເມືອງນອງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ແຕ່ລວມໆທັງເບິດ ເພາະວ່າຈຳນວນຄົນເຮັດກະ 126 ຄົນເນາະ ຕາມຈຳນວນທີ່ແຕ່ລະໜ່ວຍເນາະ ໜ່ວຍໜຶ່ງ ເພາະວ່າມັນລວມທັງເບິດກະມີ 12 ໜ່ວຍທຸກຄົນເອີຍ. ບາງໜ່ວຍກະ 10 ຄົນ ບາງໜ່ວຍກະ 12 ຄົນ ແລະ ບາງໜ່ວຍກະ 13 ຄົນເນາະ. ແຕ່ວ່າ 12 ໜ່ວຍນີ້ກະມີລວມທັງເບິດຈຳນວນຄົນກະ 126 ຄົນເນາະ ແຕ່ວ່າຄົນໜຶ່ງຕັດໄມ້ ສຳລັບໄມ້ກົມເນາະ ຄົນໜຶ່ງ 43 ລຳ ແລະ ໄມ້ໄລ່ຄົນໜຶ່ງ 53 ລຳ ລວມທັງເບິດ 96 ລຳເນາະທຸກຄົນເນາະ. ແຕ່ວ່າມື້ນີ້ເຮົາຢາກສະເລ່ຍຂົວໄມ້ຍາວທີ່ສຸດໃນປະເທດລາວເນາະ ລວມທັງເບິດໄມ້ທີ່ເຂົາເລີ່ມເຮັດຕັ້ງແຕ່ພາກນັ້ນຈົນຮອດພາກນີ້ເນາະ ວ່າໄມ້ລວມໆທັງເບິດມັນມີຈັກລຳ. ສະເພາະໄມ້ກົມກະຄື 5,418 ລຳເນາະທຸກຄົນເນາະ ກະຄືໄມ້ກົມໂຕນີ້ເນາະທຸກຄົນເນາະ. ແຕ່ວ່າໄມ້ໄລ່ອີກ ບັດນີ້ເຮົາຊິໄລ່ເປັນໄມ້ໄລ່ເນາະ ໄມ້ໄລ່ກະລວມທັງເບິດກະ 6,678 ລຳເນາະ ສຳລັບໄມ້ໄລ່ພີ່ນ້ອງເອີຍ. ຖ້າວ່າສະເລ່ຍລວມໆທັງເບິດທັງໄມ້ໄລ່ ແລະ ໄມ້ກົມເນາະ ໄມ້ໄລ່ກັບໄມ້ກົມກະຄື 12,096 ລຳເນາະ ລວມທັງສະເລ່ຍທັງເບິດເລີຍທຸກຄົນເອີຍ. ນີ້ແຫຼະກະສາມາດສ້າງເຮັດຂົວສະພານ ສາມາດລົດຂ້າມໄດ້ເນາະ ກະບໍ່ແມ່ນງ່າຍເລີຍທຸກຄົນເນາະ ຕ້ອງໃຊ້ໄມ້ເປັນໝື່ນລຳພຸ້ນເນາະ ຈັ່ງສາມາດເຮັດໄດ້ເນາະ. ແຕ່ວ່າເຮັດຄົນດຽວນີ້ມັນບໍ່ໄດ້ເນາະ ຄືໝູ່ບ້ານບ້ານເຮົາເນາະ ມີຄວາມສາມັກຄີຕໍ່ກັນເນາະ ເວລາເຮັດຄົວອີ່ຫຍັງຕ່າງໆນີ້ນະ ເຂົາເຮັດຄົວໄມ້ນີ້ແລ້ວໃນມື້ດຽວເນາະ ພາຍໃນ 10 ຊົ່ວໂມງນັ້ນເອງເນາະທຸກຄົນເນາະ. ນີ້ແຫຼະເວລາການເຮັດຄວາມສາມັກຄີເນາະ. ແຕ່ວ່າປີນີ້ເນາະ ກະວ່າເປັນປີສຸດທ້າຍທີ່ເຂົາສ້າງຂົວໄມ້ ປີສຸດທ້າຍ ປີໜ້າເຂົາກະບໍ່ໄດ້ເຮັດຂົວໄມ້ແລ້ວເນາະ ເພາະວ່າຂົວກໍ່ກະໃກ້ຊິແລ້ວແລ້ວເນາະ. ແຕ່ວ່າປີນີ້ກະຄືເຂົາເຮັດຂົວໄມ້ເນາະ ແຕ່ວ່າປີນີ້ກະມີແຕ່ເປັນເກັບພາບເປັນປະຫວັດສາດເນາະພີ່ນ້ອງເນາະ. ແຕ່ວ່າມີແຕ່ສ່ຳນີ້ ຂົວໄມ້ທີ່ຍາວທີ່ສຸດໃນປະເທດລາວເດີທຸກຄົນເດີ. ແຕ່ວ່າຄລິບຂອງເຮົາກະໝົດພຽງເທົ່ານີ້ເດີທຸກຄົນເດີ ທີ່ວ່າໃນການສ້າງຂົວໄມ້ພາຍໃນມື້ດຽວ.